2026 ນີ້ ຢູ່ທີ່ບ້ານຫຼັກ 19 ເມືອງບາຈຽງຈະເລີນສຸກ ແຂວງຈຳປາສັກ ໄດ້ຈັດການຝຶກອົບຮົມພາກປະຕິບັດຕົວຈິງກ່ຽວກັບການປູກ ແລະ ປຸງແຕ່ງ ຫຼັງການເກັບກ່ຽວໝາກໂກໂກ້ແບບຍືນຍົງ, ໂດຍການໃຫ້ກຽດເຂົ້າຮ່ວມຂອງທ່ານນາງ ຍົມມະລາ ສີຫາວົງ ຮອງຫົວໜ້າພະແນກກະສິກຳ ແລະ ສິ່ງແວດລ້ອມແຂວງຈຳປາສັກ, ມີທ່ານ ດຣ. ໄມເຄິນ ເອັຟ ເພຣສ ຫົວໜ້າສູນສິ່ງແວດລ້ອມເພື່ອການພັດທະນາ ມະຫາວິທະຍາໄລເບີນ ປະເທດສະວິດເຊີແລນ, ທັງເປັນຫົວໜ້າປະສານງານໂຄງການຊີວິດຈາກດິນ ຫຼື LFL, ມີຕາງໜ້າຂະແໜງຄຸ້ມຄອງ ແລະ ພັດທະນາທີ່ດິນ, ມີທີມງານຈາກກົມຄຸ້ມຄອງ ແລະ ພັດທະນາທີ່ດິນຈາກກະຊວງກະສິກຳ ແລະ ສິ່ງແວດລ້ອມ, ມີວິທະຍາກອນຈາກໂຄງການ, ຈາກກະຊວງ, ມີວິທະຍາກອນຊາວສວນຈາກສີ່ແຂວງຄື ນະຄອນຫຼວງວຽງຈັນ, ບໍລິຄຳໄຊ, ອັດຕະປື ແລະ ແຂວງຈຳປາສັກເຂົ້າຮ່ວມ. ໃນພິທີ ທ່ານນາງ ຍົມມະລາ ສີຫາວົງ ຮອງຫົວໜ້າພະແນກກະສິກຳ ແລະ ສິ່ງແວດລ້ອມແຂວງຈຳປາສັກ ໄດ້ກ່າວເປີດຊຸດອົບຮົມຢ່າງເປັນທາງການ, ເຊິ່ງທ່ານໄດ້ກ່າວວ່າ ການຝຶກອົບຮົມ ແລະ ເກັບກຳຂໍ້ມູນການສົ່ງເສີມຕ່ອງໂສ້ມູນຄ່າໝາກໂກໂກ້ແບບຍືນຍົງ ເຊິ່ງຈັດຂຶ້ນຢູ່ທີ່ເມືອງບາຈຽງຈະເລີນສຸກ ແຂວງຈຳປາສັກໃນຄັ້ງນີ້ ແມ່ນມີຄວາມສຳຄັນຫຼາຍ, ເຊິ່ງແຂວງຈຳປາສັກຂອງພວກເຮົາແມ່ນໜຶ່ງໃນເຂດທີ່ມີທ່າແຮງບົ່ມຊ້ອນສູງທາງດ້ານກະສິກຳ, ໂດຍສະເພາະແມ່ນການປູກພືດເສດຖະກິດ ແລະ ໝາກໂກໂກ້ກໍແມ່ນພືດຊະນິດໜຶ່ງທີ່ພວມໄດ້ຮັບຄວາມສົນໃຈຈາກຊາວສວນຢ່າງຫຼວງຫຼາຍ. ເຖິງຢ່າງໃດກໍຕາມ, ການທີ່ຈະຍົກລະດັບໃຫ້ການຜະລິດໝາກໂກໂກ້ກາຍເປັນຕ່ອງໂສ້ມູນຄ່າທີ່ເຂັ້ມແຂງ ແລະ ຍືນຍົງໄດ້ນັ້ນ, ມັນຮຽກຮ້ອງໃຫ້ພວກເຮົາມີການເກັບກຳຂໍ້ມູນຕົວຈິງຢ່າງເປັນລະບົບ. ສະນັ້ນ, ການອົບຮົມໃນຄັ້ງນີ້ເປັນການເຕົ້າໂຮມເອົາຕົວແທນຊາວສວນຈາກຫຼາຍທ້ອງຖິ່ນ, ເປັນຕົ້ນແມ່ນຈາກແຂວງຈຳປາສັກ, ອັດຕະປື, ບໍລິຄຳໄຊ ແລະ ນະຄອນຫຼວງວຽງຈັນ ເພື່ອມາແລກປ່ຽນບົດຮຽນ ແລະ ຍົກລະດັບເຕັກນິກວິຊາການຮ່ວມກັນ. ຈາກນີ້ ທ່ານ ດຣ. ໄມເຄິນ ເອັຟ ເພຣສ ຫົວໜ້າສູນສິ່ງແວດລ້ອມເພື່ອການພັດທະນາ ມະຫາວິທະຍາໄລເບີນ ປະເທດສະວິດເຊີແລນ ທັງເປັນຫົວໜ້າປະສານງານໂຄງການຊີວິດຈາກດິນ ໄດ້ແນະນຳໂດຍຫຍໍ້ກ່ຽວກັບໂຄງການຊີວິດຈາກດິນ ແລະ ອົງການຂອງໂຄງການກ່ຽວກັບຕ່ອງໂສ້ມູນຄ່າໝາກໂກໂກ້ແບບຍືນຍົງ, ພາບລວມຂອງການຝຶກອົບຮົມ ແລະ ແຜນການສະໜັບສະໜູນ. ຈຸດປະສົງຂອງການຝຶກອົບຮົມໃນຄັ້ງນີ້ແມ່ນເພື່ອສະໜັບສະໜູນການຈັດຕັ້ງປະຕິບັດອົງປະກອບສາມ ກ່ຽວກັບການມີສ່ວນຮ່ວມຂອງພາກສ່ວນເອກະຊົນທີ່ປູກພືດຢືນຕົ້ນໄລຍະຍາວ ເພື່ອເປັນສິນຄ້າໃນການຄຸ້ມຄອງທີ່ດິນແບບຍືນຍົງ ແລະ ຕິດພັນກ່ຽວກັບການຄົ້ນຄວ້າທາງດ້ານວິທະຍາສາດສຳລັບນະໂຍບາຍ ແລະ ການຈັດຕັ້ງປະຕິບັດ ໄດ້ລິເລີ່ມຂະບວນການມີສ່ວນຮ່ວມກັບຊາວກະສິກອນທີ່ໄດ້ລິເລີ່ມປູກໂກໂກ້ໃນສາທາລະນະລັດປະຊາທິປະໄຕປະຊາຊົນລາວ. ໃນນັ້ນ, ໂຄງການແນໃສ່ການມີສ່ວນຮ່ວມກັບຊາວກະສິກອນຢູ່ເຂດແຂວງຈຳປາສັກ ແລະ ແຂວງອັດຕະປືເປັນຫຼັກ, ລວມທັງຊາວກະສິກອນຈຳນວນໜຶ່ງໃນແຂວງບໍລິຄຳໄຊ ແລະ ນະຄອນຫຼວງວຽງຈັນ. ເປົ້າໝາຍຂອງຂະບວນການມີສ່ວນຮ່ວມນີ້ແມ່ນເພື່ອສ້າງຕ່ອງໂສ້ມູນຄ່າໝາກໂກໂກ້ທີ່ຍືນຍົງໃນສາທາລະນະລັດປະຊາທິປະໄຕປະຊາຊົນລາວ, ເຊິ່ງລວມການສະໜັບສະໜູນດ້ານວິທີການ ແລະ ເຕັກໂນໂລຊີການປູກທີ່ເປັນມິດຕໍ່ສິ່ງແວດລ້ອມ ແລະ ຍືນຍົງ, ພ້ອມທັງສ້າງຜົນປະໂຫຍດທາງດ້ານເສດຖະກິດທີ່ໝັ້ນຄົງໃຫ້ແກ່ຊາວກະສິກອນ. ການຝຶກອົບຮົມພາກປະຕິບັດຕົວຈິງກ່ຽວກັບການປູກ ແລະ ປຸງແຕ່ງ ຫຼັງການເກັບກ່ຽວໝາກໂກໂກ້ແບບຍືນຍົງຄັ້ງນີ້ ຈະດຳເນີນຮອດວັນທີ 30 ເມສາ ຈຶ່ງຈະສຳເລັດ.